ຫັ້ນເດນະ ມັນກໍຊ່ຳນີ້ແລ້ວນາງເນາະ. ນີ້ໝາກຂີ້ຫອຍບໍ່? ຫອຍກັບກະປູ. ຫອຍກັບກະປູ. ເຈົ້າໄປຊ່ອນຫຍັງ? ຊ່ອນແໜ້ວບໍ່? ຊ່ອນປາຊິວບໍ່? ພີ່ນ້ອງນະ ໄປຊ່ອນຢູ່ໃສລະ? ຢູ່ທົ່ງນາ. ໄປຊ່ອນຢູ່ທົ່ງນາ. ໂດຍ. ນ້ຳຂ້ອນນີ້ບໍ່? ໂດຍ. ນຶກວ່າໄປຊ່ອນຢູ່ໃນຫ້ວຍໃນຮູ ໃນຫ້ວຍໃນຮ່ອງ ບໍ່ແມ່ນບໍ່? ໂດຍ. ເຈົ້າມາເຈົ້າຊິເຮັດໃຫ້ໄດ້ກິນ? ແກງ. ແກງ. ໂດຍ. ອ່ອມເອົາບໍ່? ແກງໃສ່ກັບໝາກຂີ້ຫອຍນີ້. ອໍ ຫຶ? ບໍ່. ເອົາຕັດກົ້ນແລ້ວກໍແກງໃສ່ນຳກັນໂລດແຫຼະກັບປານີ້ ພໍດີແຊບເດ້ນະ. ໄປແຕ່ເຊົ້າພຸ້ນບໍ່? ໂດຍ. ໄປກັບໃຜລະ? ເອົາຕົວ ເອົາຕົວ. ສະບາຍດີ. ບາເນາະ ຄັກແຕ່ວ່າມັນຮົ່ມຫັ້ນແຫຼະເນາະ. ໂດຍ. ຂຶ້ນມາພີ້ ບັນຍາກາດພີ່ນ້ອງເອີຍ ຊ່ວງສວຍໆແດ່ໜ້ອຍໜຶ່ງ ພໍໄດ້ຮົ່ມເຮືອນນີ້ແຫຼະ ເປັນຮົ່ມເປັນເງົາເນາະ ກົບໄມ້ກົບຕອກ. ໄມ້ແປ້ນນີ້ຖືວ່າຮຽບຮ້ອຍເນາະ ເນາະ. ໂດຍ. ປາ ເຕີຊ້ຳເຊົ້າອີກບໍ່ຈັກໄມ້ແປ້ນນີ້ກໍບໍ່ ເມື່ອກີ້ນີ້ ສົດໆຮ້ອນໆເລີຍນີ້ເນາະ ການເຄື່ອນທີ່ລະບາດນີ້ ເອີຍ ຄັກໆໆ ພີ່ນ້ອງເອີຍເນາະ. ຮະ? ຍັງໄດ໋ມື້ນີ້ນະ. ກິນແລ້ວບໍ່ເຈົ້າກະ? ກິນແລ້ວ. ໄດ້ຫຍັງກິນມື້ນີ້? ໄດ້ຫຍັງ? ປົ່ນກະປູ. ປົ່ນກະປູ. ໂອ້ ກັບອັນນ່າ ຕົ້ມໝາກນ້ຳ. ຕົ້ມໝາກນ້ຳ. ໂອ້ ຄັກແລ້ວຊັ້ນ. ກັບລາບເທົາ. ຮະ ລາບເທົາກໍມາ. ໃຜໄປຫານະ? ຈັກ ນ້ອງເພິ່ນຍໍໃຫ້ກິນກໍເລີຍກິນບໍ່ໄດ້. ປ້າ ພຸ້ນ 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 ຄົນລູກຄົນມັນນັ້ນ. ອີຫຼ້າ ມານີ້ ມາພີ້ ມາພີ້ກ່ອນ ມາພີ້ກ່ອນ ມາພີ້. ເບິ່ງຫັ້ນ ໄດ້ຫຍັງນັ້ນ? ເບິ່ງ ມາເບິ່ງລະບ່າວ ເບິ່ງແດ່ນະ. ມາແຕ່ຫາກິນບໍ່? ມາພີ້ ມາພີ້ ເບິ່ງຫັ້ນ ເບິ່ງ ມາປ້າລຸງເບິ່ງນຳແດ່. ປຽກແຕ່ເຊົ້າແທ້ອັນນີ້. ສຳບາຍດີປ້າລຸງແດ່. ສະບາຍດີ. ສຳບາຍດີ. ເຈົ້າມາແຕ່ຊ່ອນຫຍັງນະ? ມາຫາສັດ. ຮະ? ເປັນຫຍັງບາດນີ້? ຄືບິດຊ້າຍບິດຂວາ? ບໍ່ ເບິ່ງລະບ່າວ ເບິ່ງນີ້. ບໍ່ໄດ້. ບໍ່ໄດ້ບໍ່? ເບິ່ງ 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 ເບິ່ງ. ບໍ່ໄດ້ກໍຕ້ອງໃຫ້ເຫັນແລ້ວເນາະ. ນີ້ບໍ່ໄດ້ ບໍ່ໄດ້ຢູ່ ມັນກໍຕົວະແຕ່ກັນແຫຼະນີ້. ຫັ້ນເດນະ ມັນກໍຊ່ຳນີ້ແລ້ວນາງເນາະ. ນີ້ໝາກຂີ້ຫອຍບໍ່? ຫອຍກັບກະປູ. ຫອຍກັບກະປູ. ເຈົ້າໄປຊ່ອນຫຍັງ? ຊ່ອນແໜ້ວບໍ່? ຊ່ອນປາຊິວບໍ່? ພີ່ນ້ອງນະ ໄປຊ່ອນຢູ່ໃສລະ? ຢູ່ທົ່ງນາ. ໄປຊ່ອນຢູ່ທົ່ງນາ. ໂດຍ. ນ້ຳຂ້ອນນີ້ບໍ່? ໂດຍ. ນຶກວ່າໄປຊ່ອນຢູ່ໃນຫ້ວຍໃນຮູ ໃນຫ້ວຍໃນຮ່ອງ ບໍ່ແມ່ນບໍ່? ໂດຍ. ເຈົ້າມາເຈົ້າຊິເຮັດໃຫ້ໄດ້ກິນ? ແກງ. ແກງ. ໂດຍ. ອ່ອມເອົາບໍ່? ແກງໃສ່ກັບໝາກຂີ້ຫອຍນີ້. ອໍ ຫຶ? ບໍ່. ເອົາຕັດກົ້ນແລ້ວກໍແກງໃສ່ນຳກັນໂລດແຫຼະກັບປານີ້ ພໍດີແຊບເດ້ນະ. ໄປແຕ່ເຊົ້າພຸ້ນບໍ່? ໂດຍ. ໄປກັບໃຜລະ? ໄປກັບໝູ່. ໄປກັບໝູ່. ໂດຍ. ດຸວ່າດີໄດ໋ພີ່ນ້ອງເອີຍ ໄປບໍ່ໄດ້ຢຸດບໍ່ໄດ້ຢ່ອນ. ບໍ່ໄດ້ໄປຮຽນບໍ່ຊະມື້ນີ້? ບໍ່ໄດ້ລົງ. ບໍ່ໄດ້ລົງ. ໄປຫາກິນ. ນາຍຄູເພິ່ນພາພັກບໍ່? ໂດຍ. ມື້ອື່ນລົງໃໝ່. ຢ້ານເປັນບຸນບໍ່ຈັກໜ້ອຍເນາະ. ໂດຍ. ຢ້ານເພິ່ນຢຸດເນາະ. ວັນຊາດທີ 2 ທັນວາ. ຍັນແມ່ນ ຍັນແມ່ນຊະ. ທາງອີ່ຫຼ້າເພິ່ນກໍເລີຍໄປຫາອັນຊ້ອນກຸ້ງ ຊ້ອນແໜ້ວ ຊ້ອນປາຊິວ ໄດ້ຢູ່ພີ່ນ້ອງເອີຍ ແຕ່ກໍບໍ່ຫຼາຍເນາະ. ໂອ້ ຫ້ວຍ ໄປຖືກໂຕໃດມາເຮີ້ຍ ຄືຈັ່ງວ່າຫົວດີແທ້ ອາລົມດີແທ້. ມັນບໍ່ໄດ້ ມັນບໍ່ໄດ້ ບໍ່ໄດ້ ວ່າຊິຫົວຂວັນເນາະ. ຊິເປັນຫຍັງບໍ່ໄດ້ ກໍຊັ້ນຊິວ່າໄປຫາເຮີ້ຍເບາະ. ຄຳວ່າໄປໄດ້ໄລ່ໂລດນີ້ພຸ້ນແຫຼະ ລະບ່າວເຫັນຢູ່ໃນຕະຫຼາດພຸ້ນແຫຼະ ໄລ່ແນ່ນອນໂຕນະ. ອັນນີ້ມັນເປັນເລື່ອງປົກກະຕິ ອັນນີ້ເຮົາໄປຫາຢູ່ຫາກິນ ມັນກໍມີບາດໄດ້ບາດບໍ່ຫັ້ນແຫຼະ ບໍ່ເປັນຫຍັງເນາະ. ມັນໄດ໋ພີ່ນ້ອງເອີຍ ຍອມຮັບເພິ່ນຢູ່. ຊຸດກ່ອນນະກໍໄປຊ້ອນ ພໍໄດ້ປາຊິວ ພໍໄດ້ມາໝົກ ພໍໄດ້ມາອ່ອມ ຍອມຮັບຢູ່ ເພິ່ນນີ້ກໍໄດ້ ຂະຫຍັນແທ້ໆ. ເອື້ອຍໆ ມານີ້ ມານີ້ເອື້ອຍ ມານີ້ ໂຕຊິໄປໃສນີ້? ໂຕບໍ່ໄດ້ໄປໃສ ນັ້ນ ໂຕເບິ່ງນີ້ ໂຕຢ່າງນີ້ ອາຍນ້ອງບໍ່ບາດນີ້? ຮະ? ຄືເຄີຍໄປສອນ ຄືເຄີຍໄປສອນຄືກັນ. ລອງເບິ່ງເດີບາດນີ້ເດີ ລອງໂລດບາດນີ້. ເບິ່ງເອົາເດີ ຕົວຢ່າງເດີນີ້ເດີ. ເບິ່ງເອົານີ້ ເຮັດໃດສູ່ກັນກິນບາດນີ້ ຊິມາຫົວຫຍັງເຮໆໆຢູ່ ຕາຍຄັກບາດນີ້ ໂອ້ຍ. ໄປຫຼິ້ນຂີ້ຕົມແຕ່ເຊົ້າພຸ້ນ ລາວກໍໄດ້ອາບນ້ຳແຕ່ເຊົ້າພຸ້ນ. ບໍ່ເຢັນບໍ່ໂທບໍ່ລະ? ບໍ່ ຮະ? ບໍ່ໄດ້ເຢັນ ບໍ່ໄດ້ເຢັນ. ມັນຍັງມີແສງແດດອອກຢູ່ເນາະ. ມັນກໍແດດແບບນີ້ນີ້. ທົ່ງນາເດ້. ມື້ອື່ນລອງໄປເບິ່ງເດີ ໄປສອນມາສູ່ກັນກິນເດີ ໄປຫາເດີ ໃຫ້ເບິ່ງໂລດນີ້. ສອນກັນ ຖ້າມັນແບບຫຼາຍກໍໄດ້. ໂອ້ຍ ບໍ່ຮູ້ແຫຼະ ແລ້ວຈະໄປຫາກິນເນາະ ຊ່າງເວົ້າໄດ້. ຄືຊິແລ່ນນີ້ເນາະນາງ. ກຳຖືກມັນພຸກມັນກໍໄດ້ແຫຼະ ເຮັດໃດຊະ ໄປຫາກິນເວາະ. ເປັນຫຍັງອັນນີ້ກໍຈັ່ງວ່າມັນຫັກຄັກແທ້ອັນນີ້ນະ ມັນໂຄ້ງໄດ້ຊ່ຳນີ້ບໍ່? ມັນຫັກແລ້ວກໍມັດ. ເນາະ ມັນກໍຊິໄດ້ຈັງຫວະພໍດີເດ້ເນາະ ເນາະ. ແບບແຫຼມໆ ຊິໜຶ່ງກໍແຍ່ເຂົ້າໄປຫ້ອມມັນນະ ຍັດເຂົ້າໄປໂລດ. ເອົ້າ ສ້າງຄົນສ້າງທຳມະຊາດເນາະ ຄັກໆໆໆ ພີ່ນ້ອງເອີຍ. ໃຊ້ໄລ່ຫຍັງສູ່ທາງອ້າຍເພິ່ນກິນມື້ເຊົ້ານີ້? ປົ່ນກະປູ. ປົ່ນກະປູ. ໃຜເປັນຄົນເຮັດ? ກຶ ກຶພຸ້ນບໍ່? ກຶເອື້ອຍບໍ່? ໂດຍ. ໂອ້ ປ່ຽນກັນວ່າຊັ້ນຊະເນາະ. ເພິ່ນແຕ່ງໂຕປານເພິ່ນຊິເຂົ້າໄປທ່ຽວໃນເມືອງ. ເອົ້າ ໄປກຶໄມຕະລຸງ. ຮະ? ເອົາວ່າ ອ້າຍວ່າເຮົາຈະໄປເຈົ້າແລ່ນຫຍັງ ບໍ່ຢູ່ເທິງເຮືອນແລ່ນ ຄືຊິໄປປ່ຽນເຄື່ອງໃໝ່. ຊິໄປປ່ຽນເຄື່ອງໃໝ່. ບໍ່ ເວົ້າຫຍອກກັນຊື່ດອກ ແລ້ວແຕ່ແທ້ໂຕດອກ. ມີແຕ່ວ່າຫາແນວຢາກແນວກິນໄວ້ສູ່ທາງອ້າຍຊ່າງເພິ່ນນີ້ແຫຼະ ກິນເຂົ້າກິນນ້ຳ. ໄລ່ຫຍັງກະຕຽມໄວ້ເພິ່ນກິນແລ້ວກັບເຂົ້າກັບນ້ຳ ຊ່ວງທ່ຽງໆເດີ. ຄືວ່າມີລາບເທົານຳຊັ້ນບໍ່? ລາບເທົານີ້. ໃຜໄປຫາ? ເມື່ອໄປເອົາແຕ່ເຊົ້າ. ເນາະ ເບິ່ງ ເອົາອັນນີ້ໃຫ້ອ້າຍຊ່າງລາວກ່ອນ. ໂອ້ ທາງນັ້ນກໍຊັກເຄື່ອງຄວັນກຸ້ມໆຢູ່ເດ້ ໂຈນພໍດີຊື້ນ້ຳມາໃຫ້ເພິ່ນຢູ່ພີ່ນ້ອງ. ນ້ຳສົ້ມໃຫ້ລາວກ່ອນ. ກົບໄມ້ແລ້ວ ລົງມືກົບໄມ້ແລ້ວ. ເພີ່ມພະລັງກ່ອນ ມັນຊິໄດ້ອັນ ມີເຫື່ອມີແຮງຄຶງອັນນີ້ ຄຶງກົບ ຄຶງອັນເດືອຍເຮົາ. ໂດຍ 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 ໂດຍ. ເບິ່ງລາວຈັບກໍເປັນຕາມ່ວນຢູ່ເດ້ພີ່ນ້ອງເອີຍເນາະ. ບໍ່ໄດ້ລອງເບິ່ງກ່ອນບໍ່ຕູນກໍໄດ້. ໄດ້ແລ້ວບໍ່ນີ້? ໄດ້ແລ້ວ ໄດ້ແລ້ວເນາະ. ຄຳເອີຍ ມາຫາມລົງ. ຮະ ຊ່ອຍກັນນີ້ແຫຼະ. ເອົາ ທາງບໍ່ຕູນກໍລືມກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບເຈີກັນຕອນຍາມສວຍໆເນາະ ພົບພໍ້ກັນໃນຄລິບນີ້. ໃຊ້ເສັ້ນໃດອ້າຍ? ເອົາຂຶ້ນເສັ້ນໃດ? ຕົວນີ້ບໍ່? ຫາມເຮີ້ຍຄົນເຄິ່ງ. ເອີ ຫາມຄົນສົ້ນ ຊ່ອຍກັນ. ເອີ ໂອ້ ຄິດຮອດສະໄໝຕະກີ້ເດ້ ແລ່ນລັດລົດນີ້ ແລ່ນຕາມກົ້ນລົດໄຖນີ້. ໂອ້ ເອີຍ ນັ້ນແຫຼະ ພໍແລ້ວ ພໍແລ້ວ ເນາະ. ງ່າຍຢູ່ບໍ່ ອ້າຍບໍ່ຈິບເຈືອ? ກໍງ່າຍຢູ່ ບໍ່? ຄຳ ອັນຫາອ້າຍ ອັນອ້າຍຫານີ້ ເບິ່ງ ບໍ່ຕູນຊິລອງເບິ່ງກ່ອນພີ່ນ້ອງເອີຍເນາະ. ໄປຢູ່ທາງພຸ້ນໄປ ມັນຈັ່ງແຈ້ງໄປ. ເອີ ແຕ່ຫາເບິ່ງລາວຈັບຄືຈະວ່າງ່າຍແທ້ຊະດອກເນາະ. ເບິ່ງຫາ ເຮົາລອງເບິ່ງກ່ອນເດີ. ເອົາປະຕູມັນຈະເສຍຫາຍ ບໍ່ ຢ້ານວ່າ ອຶບ ຊິບໍ່ ເພິ່ນຜ່ານນະ ຊິບໍ່? ໂດຍ ຊິບໍ່ອ້າຍ? ອັນນີ້ປະຊື່ບໍ່ນີ້? ປະຊື່ ເວລາດຶງກັບຄືນມັນຍົກຂຶ້ນຊອກຂຶ້ນມາໜ້ອຍໜຶ່ງ. ເວລາເຮົາໄຖໄປໜ້າຫັ້ນ ປ່ອຍໃຫ້ມັນລົງ ຕົງລົງເຕັມໜ້າມັນ. ເວລາເຮົາດຶງກັບຄືນມາຫັ້ນ ຍົກຊອກຂຶ້ນໜ້ອຍໜຶ່ງໃຫ້ ທົດສອບມັນກ່ອນພີ່ນ້ອງເອີຍ. ສາທຸ. ອໍ ມັນຢູ່ໃນຊ່ວງພີ້ ກ່ຽວຕົວນີ້ ແລ້ວກໍລັອກທີ່ໄວ້ ກົດເຂົ້າໄປແລ້ວກໍລັອກໄວ້. ໂດຍ ເອົາກົດທີ່ລັອກ ກົດທຸນກົດ. ເຮີ້ຍ ໃສ ໝູນລົງບໍ່? ເອີ ອໍ ໃຊ່ເຮີ້ຍ. ຫົວເດ້ ຮະ ກົບລົງ ເອົາລົງຫຼາຍໆເນາະ. ໄດ້ແລ້ວບອກເຮົາເດີ. ຫຼາຍເຕີບຢູ່ເນາະ. ຈົບຊະ. ຕິດບໍ່? ເລີ່ມກ້ຽງແລ້ວ ເລີ່ມກ້ຽງແລ້ວ. ເຮີ້ຍ ຫົວຊິດອກພີ່ນ້ອງເອີຍ. ເອົາ ພໍລະ ລອງເບິ່ງຊື່ ໆ ທົດສອບແລ້ວບໍ່ ທົດສອບເບິ່ງໄດ້ວ່າເປັນຈັ່ງໃດຫັ້ນນະ. ໂອ້ ບາງອັນເຂົາປາດໜ້າໄມ້ມັນໜາເນາະ ເຮົາກໍເລີຍກົບຈາກຕົວນີ້ ເອົາຕົວນີ້ເປັນເກນນີ້ ແຕ່ພໍມັນກໍຍາກຢູ່ເດ້ພີ່ນ້ອງ. ບາດລາວເຮັດຄືງ່າຍເດີ ສົມວ່າຜູ້ເຄີຍກັບບໍ່ເຄີຍແລ້ວນີ້ເນາະ. ໂອເຄ ຕ້ອງປັບຕ້ອງໝຸ່ນນະ ຈະວ່າອະໄລກັນນະເນາະ. ມີແຕ່ວ່າ ໄປຊະບາດນີ້ ຂອບໃຈຫຼາຍໆລະ ລອງເບິ່ງຊື່ໆ ວ່າເປັນແນວໃດເນາະ. ເອົາ ດຽວຈັ່ງຄ່ອຍວ່າກັນອີກເທື່ອໜຶ່ງພີ່ນ້ອງເອີຍ ດຽວເພິ່ນກົບກ່ອນ. ມາອີກບາດນີ້ ຫ້ວຍ ຄືໄວແທ້ອ້າຍ ເບິ່ງໜຶ່ງນີ້ຄືຈັ່ງວ່າໄດ້ສອງເສັ້ນໜຶ່ງ. ໂອ້ຍ ສະບາຍດີອ້າຍ ສະບາຍດີ. ແລ້ວລະບໍ່ຊັກຜ້ານະ? ຍັງຊິຖ້າປັ້ນຈັກໜ່ອຍ ຍັງຖ້າປັ້ນ ອັນນ່າ ເພິ່ນກົບໃຫ້ເຮົາໄປປັ້ນກ່ອນ. ຂໍເວລາພັກເບກມາພົ່ນແຂ້ວກົບໃຫ້ກ່ອນ ແຂ້ວມັນຍັງບໍ່ແຄ່ນັ້ນເນາະ. ມັນກໍມາກົບອີກ. ໂດຍ ອີກຮອບໜຶ່ງອ້າຍເອີຍເນາະ ກໍພໍດີໄດ້ໄວດີເນາະ ຫຼາຍໂຕດີພີ່ນ້ອງເອີຍ. ໂຕນີ້ 5 ຄູນ 10 ເດ້ນີ້ເນາະ ແມ່ນບໍ່? ໂຕໃນອັນ 5 ຄູນ 10. 5 ຄູນ 12 5 ຄູນ 12 ເນາະ ໂຕນີ້ເນາະ. 11 ບໍ່? ເປັນໃດ? ເສຍແຂ້ວມັນກ່ອນລາວອະ. ພໍໄດ້ຮົ່ມເຮືອນນີ້ ຂີ່ຕາເວັນພັດບ່າຍບ່ຽງໄປພຸ້ນເນາະ ມັນບໍ່ໄດ້ບັງເລີຍ. ກັບມາກໍແມ່ນນີ້ແຫຼະ ຮົ່ມກົກລຳໄຍ ພໍໄດ້ອັນເຮັດຮົ່ມເຮັດເງົາ ພໍໄດ້ຊົນ. ຮ້ອນບໍ່ອ້າຍ? ຍັງໄດ້ຢູ່ ຍັງໄດ້ຢູ່ເນາະ. ຍັງໄດ້ສີ່ຫ້າໂຕ. ປັ້ນ ຂໍອະນຸຍາດໄປປັ້ນເຄື່ອງ ກົບຜ້າ ຂໍອະນຸຍາດປັ້ນເຄື່ອງກ່ອນວ່າ ຊັກຜ້າ ຍັງຊິບໍ່ແຫ້ງ. ເພາະວ່າຖ້າວ່າມັນຮ້ອນນະ ກໍແມ່ນກົບບໍ່ໄດ້ເດ້ໜ້ອຍເນາະ. ໂດຍ ມັນຕ້ອງໄດ້ພັກເຄື່ອງຫັ້ນນະ. ກໍຊິວ່ານີ້ ແລະອາກາດຊ່ວງເຢັນໆນີ້ກໍແມ່ນເຮັດເອົາ ຍາມມັນນັ້ນຮ້ອນເຮົາກໍພັກ ຕ່າງພັກຄົນໄປນຳຫັ້ນແຫຼະ. ໂດຍ. ຕ່າງພັກຄົນໄປນຳ ພັກຜ່ອນໄປນຳ. ເອົາລົງມືນີ້ກໍແມ່ນມື້ອື່ນຊິໄວ້ຊ່ຳເຊົ້າອີກບໍ່ຈັກດອກນີ້ເນາະ. ເຊົ້າຊິບໍ່ມາບໍ່ມື້ແລງ? ມື້ແລງນີ້ຍັງຢູ່ ໜ້າຊິເປັນມື້ອື່ນ. ມື້ອື່ນ ມື້ຕອນແລງ ມື້ອື່ນໜ້າຊິບໍ່ຮອດມັ້ງ ຊ່ວງແລງໆ ເຫັນເພິ່ນວ່າມື້ອື່ນວ່າຊັ້ນຫັ້ນນະ. ເພິ່ນຊິອອກໄປເຮັດ ແລ້ວກໍນັດເຮົານີ້ແຫຼະວ່າເປັນມື້ອື່ນເດີວ່າຊັ້ນ. ແລ້ວໄມ້ໂຕນີ້ໄດ້ມາຫຼືບໍ່? ໂຕນີ້ນະ ເພິ່ນຊິຖ້າເອົາມາພ້ອມກັນເລີຍ. ໂຕໄມ້ສີ່ໂຕນີ້ທີ່ວ່າເຮົາປ່ຽນ ຊິເອົາອັນເຂົ້າມາພ້ອມກັນຫັ້ນແຫຼະ. ກໍໄດ້ມີແຕ່ວ່ານີ້ ຈະຕຽມໄວ້ຫັ້ນກ່ອນ. ຂາຍຫຍັງຕູ້? ຂາຍເຂົ້າປຸ້ນເຂົ້າປີ້ນ. ຂາຍເຂົ້າປຸ້ນເຂົ້າປີ້ນ. ເຂົ້າປຸ້ນຍັງເຫຼືອຖົງໜຶ່ງເອົາບໍ່? ເຫຼືອຖົງດຽວ. ມັນເຂົ້າປຸ້ນໂລ. ກິນຫຼາຍຄົນ. ມີນ້ຳມັນບໍ່ຊັ້ນບາດນີ້? ບໍ່ມີແລ້ວ. ເປົ່ານະ. ເຂົ້າປຸ້ນເປົ່າຊື່ນີ້. ເປັນໂລ ເປັນໂລ. ເປັນໂລ. ໄປ ໂລເທົ່າໃດນັ້ນ? ໂລ 16,000 ກີບ ເຫຼືອຢູ່ຖົງໜຶ່ງ. ຄຳເອີຍ ຊິເອົາເຮັດແນວໃດ? ມີເມນູໃດເຮີ້ຍ? ມາແມ່ ມາຊິຊື້ໃຫ້ນີ້. ເບິດພໍດີເນາະ ກັບເຂົ້າກັບນ້ຳເນາະ. ເຂົ້າຍັງເຫຼືອແຕ່ຫໍ່ສົ້ມກັນ. ຫໍ່ສົ້ມກໍຫໍ່ດຽວ. ຫໍ່ດຽວມັນໝົດເດີ. ຂາຍບໍ່ຫໍ່ດຽວກະ? ຫໍ່ດຽວຂາຍ. ໃສ ຫໍ່ດຽວ ຫໍ່ໜຶ່ງ 5,000. ແມ່ນ. ເອີຍເນາະ ຄັກແນ່ເດນີ້. ຊິແລ້ວແລ້ວເນາະ. ຮະ? ມີໄມ້ແລ້ວ ແລ້ວໄວຢູ່ດອກ. ໂດຍ ກໍຈັ່ງວ່ານັ້ນແຫຼະ. ເທົ່າໃດທັງເບິດນັ້ນ? ເອົາ 15 10 ເອົາ 20,000 ເລີຍ. ເອົາ 20,000 ບໍ່? ໂອເຄ ຕັ້ງອັນ ຂອບໃຈ ຂອບໃຈ. ໂດຍ ອຸດໜູນໃຫ້ເບິດຊະ ພີ່ນ້ອງເອີຍ. ມີເຂົ້າປຸ້ນເປົ່າເດີເຮີ້ຍ. ໄປກິນ. ເຮັດແນວໃດ ໄວ້ຕຳໃສ່ຫັ້ນໃສ່ນີ້ບໍ່? ຫາແນວຕຳໂລດ. ເຮັດແນວໃດ ເຮັດສູ່ກັນນັ້ນແຫຼະ. ນີ້ຫໍ່ສົ້ມເຈົ້າອີກ. ຫໍ່ສົ້ມວ່າຊັ້ນ. ໃຫ້ອາດຊີມໂລດນະ. ສົ້ມແຊບ. ອັນນີ້ກໍໄດ້ ເອົາໄປໄວ້ກ່ອນ. ເອົາໄປໄວ້ໂລດກໍໄດ້ ເອົາ. ອີກຈັກໜ້ອຍກໍແລ້ວແຫຼະ. ໂດຍ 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 ເອົາໄປສູ່ກັນກິນນັ້ນແຫຼະ. ອັນນີ້ຈັກຖ້ວຍ. ຖ່າຍເພິ່ນກົບໄມ້ກົບຕອກນີ້ແຫຼະ. ອັນນີ້ເຮັດນັ້ນແລ້ວ. ຮ້ານຄ້າ ເຮັດຮ້ານຄ້າໃຫ້ນ້ອງເພິ່ນ. ຕັ້ງຫວັງໄດ້ນີ້ບໍ່? ຂາຍເຄື່ອງຂາຍຂອງ ບໍ່ໄດ້ແຫຼະຢູ່ຫັ້ນ ເພາະວ່າມັນເປັນດິນອີກຕ່າງຫາກ. ແລ່ນນ້ອງເພິ່ນນີ້ມານີ້ ຊິວ່າຊິໝ່ອງນີ້ ໝ່ອງກົກໝາກພ້າວນີ້. ແມ່ນ ດິນເຢື້ອງໆມານີ້ແມ່ນ ເພາະແຖວນີ້ ບໍ່ເຮັດໃຫຍ່ດອກ. ມຸມນີ້ 3 ຄູນ 3 ພໍດີ. ພໍດີ. 3 ຄູນ 3 ພໍດີ. ທີແລກກໍຍັງເວົ້າຢູ່ FC ເພິ່ນກໍ ໂອ້ຍ ບໍ່ໂຕນປຸກຢູ່ຫັ້ນ ມັນຊິບໍ່ຕັນໜ້າບ້ານບໍ່ ວ່າຊັ້ນ. ທີແລກເພິ່ນຢາກໃຫ້ປຸກຢູ່ຫັ້ນ ຄືຈັ່ງຊີ້ພີ່ນ້ອງເອີຍ ດິນນີ້ ດິນເຂົາເດ້. ແມ່ນ ເພາະວ່າເພິ່ນແບ່ງມານີ້ ເລື່ອງຂອງເລື່ອງນະ ຕົ້ນລຳໄຍນີ້ຫຼັກແຫຼນມັນນີ້. ໂອ້ຍ ບໍ່ໄດ້. ຢູ່ໝ່ອງນີ້ແລ້ວກໍຍາວມານີ້ ຍາວລົງໄປນີ້ ເລາະຂ້າງມັນໄຫຼລົງໄປໃສ່ກົກໝາກອັນນັ້ນເນາະ. ແມ່ນ ແຫຼນເພິ່ນເດ້ ປະຕູເພິ່ນແບ່ງໃຫ້ນະ ລົງໄປນີ້ ແລ້ວກໍນ້ຳສ້າງເລີຍ. ກົກໝາກມ່ວງເນາະ ແລ້ວກໍຍາວລົງໄປນ້ຳສ້າງຫັ້ນເນາະ. ໂດຍ ຝັ່ງນີ້ນີ້ຊິບໍ່ແມ່ນ ເປັນທາງປະຕູເພິ່ນຫັ້ນນະ ເພາະເພິ່ນແບ່ງໄປຫັ້ນເດ້. ມັນລະພໍດີແຫຼນພໍດີຫັ້ນນະ ຄຳບໍ່ປຸກຫັ້ນຊິປຸກໃສຊະຫັ້ນນະ. ແມ່ນແລ້ວ. ເອົາຫັ້ນແຫຼະ ມາພ້າວລົດຕໍ່ມາພີ້. ເອົາເຢື້ອງໆກັນມາຫັ້ນແຫຼະ ກໍຊິວ່ານີ້ ຖ້າວ່າມັນແມ່ນເບິດນີ້ໂຍ ມັນກໍຄັກຫັ້ນແຫຼະ. ໂອ້ ຄັກລະຢູ່ນີ້ ບາງນີ້ລະພໍດີ. ແມ່ນ. ເອົາຫັ້ນແຫຼະ ມັນບໍ່ມີເດ້. ໂດຍ. ພໍດີງາມເດ້ ກໍໄດ້ ເຮົາເຮັດບໍ່ໄດ້ໃຫຍ່ເນາະ. ແມ່ນ. ພໍດີງາມນີ້. ແມ່ນ. ນ້ອຍໆ ແຕ່ອ້ອຍຢູ່. ກະຊັດລັດແດ່ ພໍດີລະ ສ່ຳນີ້ກໍໄດ້. ໂອເຄລະ. ເອົາ ກໍມີແຕ່ວ່າໃຫ້ທາງອ້າຍຊ່າງລາວກົບໄມ້ກ່ອນເນາະ. ຢູ່ຫັ້ນແລ້ວ ສຳເລັດແລ້ວ. ຮະ? ເຮືອນແມ່ເຖົ້າແລ້ວ. ເຮືອນແມ່ຕູ້ຫັ້ນບໍ່? ຂຶ້ນມື້ອື່ນນີ້ແຫຼະ. ແລ້ວ ແລ້ວ ຮຽບຮ້ອຍແລ້ວ ຂຶ້ນມື້ອື່ນນີ້ແຫຼະ. ໄວ້ໄມ້ພໍເນາະ. ໂດຍ. ໄມ້ບໍ່ພໍກໍພໍແຮງ. ໄດ້ຖ້າກັນຫັ້ນແຫຼະ ຄືວ່າຫັ້ນແຫຼະ. ຍັງດີແຕ່ວ່າເຄື່ອງມາຄົບວ່າຊັ້ນຊະ. ຢູ່ມຸມນີ້ກໍມັນບໍ່ມີອັນຕໍໄມ້ກໍຊິໄດ້ຢູ່ພີ່ນ້ອງ ແຕ່ວ່າມັນຕໍໄມ້ຕໍຫຍັງຫັ້ນແຫຼະນີ້. ຕໍກົກມ່ວງເພິ່ນຫັ້ນນະ ຢູ່ມຸມນີ້ນະ. ແລ້ວມັນອັນນັ້ນພີ່ນ້ອງເອີຍ ມັນຍາກ ມັນມີແຕ່ໝ່ອງດຽວນີ້ຫັ້ນນະ ກໍບໍ່ຕັນດອກພີ່ນ້ອງເອີຍ. ເພາະວ່າຝັ່ງທາງນັ້ນມັນບໍ່ແມ່ນເດ້ ດິນຂອງນ້ອງເພິ່ນ. ມານີ້ແລ້ວກໍມັນພັດຄາຢູ່ໝ່ອງນີ້ ກໍຊິວ່າຄັນບໍ່ມີໝ່ອງນີ້ນັ້ນ ຄັກ ແມ່ນ ແຕ່ວ່າມັນພັດຄານີ້ແຫຼະ ແມ່ນ ຄາຕອກມ່ວງ ຄັນບໍ່ມີຕອກມ່ວງນີ້ ຄືຢູ່ ເຂົ້າທ່າຢູ່ ເຈຍອອກຍາກ ໂດຍ ພໍໄດ້ຢູ່ຫັ້ນນະ. ເອົານີ້ແຫຼະ ໂດຍ ໄປ ພີ່ນ້ອງ ທາງບ່າວຕູນກໍຊິໄດ້ຂໍຕົວຈົບຄລິບ ປິດຄລິບກ່ອນບາດນີ້ເນາະ. ຂອບບຸນຂອບຄຸນຫຼາຍໆເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສຳບາຍດີ. ໂດຍ ໂຕ ໂດຍ ຂອບໃຈ.